ນະ. ບໍ່ມີ ບໍ່ມີຫຍັງເລີຍ. ເວົ້າແຮງເບິ່ງ. ບໍ່ມີຫຍັງເລີຍ ມີແຕ່ຂຶ້ນຊື່ໆເລີຍ. ເອົາ ຕົວຢ່າງວ່າ ເອົາ ກາບທັກທາຍສະບາຍດີເດີ ສະບາຍດີເນາະ ສະບາຍດີ ໂດຍ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ເດີ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍເນາະ. ມື້ນີ້ບ່າວຕູນກໍມາກັບທີມງານ ມາກັບບ່າວນົງ ແຕ່ວ່າພິເສດກໍມາກັບບ່າວເຈັບ ເພາະວ່າມີທາງຜູ້ໃຫຍ່ເພິ່ນບອກໃຫ້ຊື້ຂອງກິນໃຫ້ນ້ອງເດີມ ນ້ອງເດັ່ນກັບນ້ອງເດີມເນາະ ບອກໃຫ້ຊື້ຜັກກາດແດ່ ໝີ່ໄວໆແດ່ ເພິ່ນວ່າເນາະ ແລ້ວກະໄຂ່ໄກ່ແດ່ເນາະ. ເພິ່ນຝາກເງິນມາທາງບ່າວເຈັບ ບ່າວເຈັບກໍເລີຍຊື້ ແຕ່ວ່າດ້ວຍຄວາມວ່າມັນຢາກຫຼາຍແດ່ ບ່າວຕູນກໍຖືມາຊ່ອຍ ກໍມານຳກັນ ເພາະວ່າເຮົາກໍມານຳກັນຕະຫຼອດຫັ້ນນະເນາະ. ໂອເຄ ໄປຫານ້ອງເດີມກັບນ້ອງເດັ່ນເລີຍ ໄປ ໄປເນາະ. ກ່ອນຊິໄປຫານ້ອງເດີມ ກໍເບິ່ງເຮືອນນ້ອງເດີມກ່ອນ ພີ່ນ້ອງເອີຍເນາະ. ນີ້ ງາມສຸດ ພີ່ນ້ອງເອີຍ. ນີ້ ມັນບໍ່ມີຢູ່ໃສແລ້ວ ງາມສ່ຳນີ້ ສະເພາະຢູ່ບ້ານນ້ອງເດີມ ພີ່ນ້ອງເນາະ. ຍັງແຕ່ສີ ພີ່ນ້ອງ ສີກະທາງທີມງານເຮົາກໍໄດ້ຊື້ລຽບຮ້ອຍແລ້ວ ແຕ່ວ່າມື້ອື່ນ ທີມງານເຮົາກໍຈະໄດ້ມາລົງມືເອງ ພີ່ນ້ອງເອີຍ ບໍ່ໄດ້ໃຫ້ຊ່າງທາ ເຮົາຈະທາເອງເນາະ. ໂຕນີ້ເຮົາກໍຈະມາທາເອງເລີຍ ສີສະເຫຼັກກໍຄືສີໄມ້ນີ້ແຫຼະ ໄປທາຕາມລູກຕອກລູກຕິ່ງບໍ ສີເສົາບໍ ຈັ່ງຊີ້ ເຮົາມາທາເອງເລີຍເນາະ. ໄປຫານ້ອງເດີມນຳກັນເລີຍ ພີ່ນ້ອງ ໄປ. ໄປ ບ່າວເຈັບໄປ. ຄລິບນີ້ກໍຖ່າຍນຳກັນເລີຍກັບບ່າວເຈັບ ຖ້າມີສຽງໃດທີ່ແບບວ່າລົບກວນແດ່ ກໍຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີເນາະ. ແຕ່ວ່າຖ່າຍນຳກັນນະ ກໍປ່ຽນກັນຖາມ ປ່ຽນກັນເວົ້າເນາະ. ນີ້ຖ່າຍນຳກັນເລີຍ ມືດ ແມ່ນ. ສະບາຍດີນ້ອງເດີມ ສະບາຍດີ. ຄືມາດຸຄືມາໝັ່ນແທ້. ສະບາຍດີນ້ອງເດີມ. ສະບາຍດີເດີອ້າຍທູນ ສະບາຍດີເດີອ້າຍເຈັບ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນເບິດສູ່ໝູ່ສູ່ຄົນເດີ ສະບາຍດີ ສະບາຍດີ FC ທັງໄທ ທັງລາວ ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າຊ່ອງນະ ອ້າຍຕູນກັບອ້າຍເຈັບ. ໂດຍ ກາຍຄືນ້ອງເດີມເປີດຄລິບແລ້ວເກັ່ງແລ້ວເດ້. ໄດ້ຍິນຂ່າວວ່າຊິເປັນຢູທູບເບີບໍ່? ແມ່ນບໍ່? ຢາກເປັນແຫຼະ. ໂອ້ຍ ຢາກເປັນເນາະ ພີ່ນ້ອງເອີຍ ນ້ອງເດີມຢາກເປັນຢູທູບເບີ. ກໍຢາກຂໍຖາມ FC ຢູ່ນີ້ແຫຼະ ໃຫ້ນ້ອງເດີມເປັນຢູທູບເບີບໍ່? ຖ້າຢາກໃຫ້ເປັນຄືກົດ 1 ຖ້າບໍ່ຢາກໃຫ້ເປັນຄືກົດ 2. ແມ່ນໆ ມີແຕ່ວ່າຝາກເຖິງ FC ຂອງບ່າວເຈັບນຳເນາະ ຢາກໃຫ້ເປັນກົດ 1 ບໍ່ຢາກໃຫ້ເປັນກົດ 2 ກໍໄດ້ນະ. ແມ່ນ ໆໆໆ ໂອເຄ ປະມານນີ້. ມີແຕ່ວ່ານ້ອງເດີມເພິ່ນດຸໝັ່ນເດ້ ເຮັດບໍ່ຍອມພັກບໍ່ຍອມເຊົາ ພີ່ນ້ອງເນາະ. ແຕ່ວ່າຕອນນີ້ນີ້ເຮົາຂໍເວລານ້ອງເພິ່ນກ່ອນ. ແມ່ນໆໆ ໄປ ຂໍເວລານັ່ງຄຸຍແດ່ ໄປນັ່ງຢູ່ຕຽງ ຈັກ 2-3 ນາທີ ຫຼືວ່າ 10 ນາທີ ວ່າຊັ້ນຊະ. ແມ່ນ 30 ນາທີກໍໂອເຄແລ້ວ. ລ້າງມື ໂອເຄ ເນາະ. ພີ່ນ້ອງນະ ບ່າວຕູນ ນີ້ມີເນາະ ນ້ອງເດີມຊິໄປເອົານ້ຳ ນັ່ງຖ້າກ່ອນເດີ. ໄປເອົານ້ຳກ່ອນບໍ່? ໂດຍໆໆ ໄປ ໄປ ໄປ. ນ້ອງເດີມບໍ່ທຳມະດາ ເນາະ. ຮູ້ຈັກນຳໃຊ້ອີກ ພີ່ນ້ອງເນາະ ແຕ່ວ່າລາວກໍເປັນຄົນຮູ້ນະ ພີ່ນ້ອງ. ແມ່ນໆໆ ນະ ນ້ອງເດີມກໍມາແລ້ວ ເອົານ້ຳ ຄືວ່າຮູ້ແທ້ ຄືວ່າຮູ້ແທ້ວ່າ ການທີ່ມີແບບວ່າແຂກມານີ້ ແບບຕ້ອງມີຫຍັງແດ່ ຄືວ່າຮູ້. ດຽວນີ້ຮູ້ເດ້ ຮູ້ເດ້ ດຽວນີ້ເດ້ ບໍ່ໄດ້ບອກບໍ່ໄດ້ສອນ. ນະ ມີນ້ຳມີຫຍັງ ບໍ່ໄດ້ ອ້າຍກໍບໍ່ໄດ້ຫິວນ້ຳເລີຍ. ໄດ້ໆ ບ່າວຕູນກິນ. ເອົາ ນ້ອງເດັ່ນເດ້ ຢູ່ເທິງເຮືອນ. ບໍ່ເປັນຫຍັງ ເປັນຫຍັງບໍ່? ບ່າວຕູນກິນນ້ຳກ່ອນ ພີ່ນ້ອງເອີຍ ນ້ຳນ້ອງເດີມ ນ້ອງເດັ່ນ ຄໍແຫ້ງ. ສະບາຍດີເດີ. ເກີດກອງເລີຍ. ຂີນນ້ອງເດີມບໍ່? ເຂີນນ້ອງເດີມແດ່ ນ້ອງເດີມດຽວນີ້ງາມຂຶ້ນ ງາມຂຶ້ນເດ້ ນ້ອງເດີມດຽວນີ້ ຜູ້ໃດວ່າບໍ່ງາມ? ໄຫນ ບໍ່ເຈັບບໍ່ວ່າບໍ່ງາມຫະ? ໃຜກ້າເວົ້າ? ເຈັບໂຕໂລດ ຜູ້ໃດເວົ້າ. ໃຜກ້າເວົ້ານີ້ ບໍ່ເຈັບວ່າເຈັບໂຕໂລດເນາະ. ໂອ້ຍ ມັນແມ່ນນັກເລງເນາະ ສາຍບຸນ. ເວົ້າຢອກເວົ້າຫົວພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍນ້ອງເດີມເນາະ. ບ່າວເຈັບກັບບ່າວຕູນກໍມາເປັນສະພານບຸນໃຫ້ແມ່ຜູ້ທີ່ເຄີຍຊື້ຕີນເສົາ ແມ່ນ ໃຫ້ນ້ອງເດີມ ແມ່ນ ແລ້ວກໍໄມ້ແປ້ນປູ. ຊ່ວງນັ້ນນີ້ບ່າວຕູນເປັນສະພານບຸນໃຫ້ແມ່ເພິ່ນ. ແມ່ນໆໆໆ ເນາະ. ແຕ່ວ່າຕອນນີ້ກໍບ່າວເຈັບກໍເປັນສະພານບຸນໃຫ້ອີກ. ແມ່ນ ເພາະວ່າເພິ່ນກໍແບ່ງກັນໃນຊ່ວງນັ້ນນີ້ ແມ່ນໆໆ ຕ້ອງ ຊື້ໄມ້ແປ້ນປູ. ແມ່ນ ບ່າວຕູນເປັນສະພານບຸນໃຫ້ ແຕ່ວ່າຕອນນີ້ນີ້ໃຫ້ບ່າວເຈັບເປັນສະພານບຸນໃຫ້ອີກ. ລາວຝາກເງິນມາໃຫ້ກະ 500 ບາດ. ເງິນລາວກະຕົກຢູ່ 315,000 15,000 ກີບເນາະ. ເຮົາກະ ເພາະວ່າແມ່ເພິ່ນກໍບອກໃຫ້ຊື້ນີ້ ເພາະວ່າເພິ່ນຮູ້ໃຈນ້ອງເດີມເດ້. ນີ້ເພິ່ນວ່ານ້ອງເດີມຢາກກິນຜັກກາດ. ແມ່ນ ແມ່ກໍເລີຍຈັດໃຫ້ວ່າຊັ້ນຊະ. ແລ້ວກະມີໄຂ່ ກະແມ່ເພິ່ນຮູ້ວ່າກິນບໍ່ເບິດດອກພາຍໃນສອງມື້. ໄກ່ສອງແຕະເນາະ. ແມ່ນ ໄຂ່ສອງແຕະ ມີໜຶ່ງແກັດ. ບາງທີກໍຂຶ້ນເຮືອນໃໝ່ຫຍັງກໍບໍ່ມີຫຍັງ ກໍເອົາອັນນີ້ແຫຼະເຮັດຂອງກິນຂອງຢາກ. ໂດຍ ນະ ປະມານນີ້. ເອົ້າ ມອບໃຫ້ເລີຍຊະ. ໃຈແປັບ ແປັບ ແປັບ ເອົາ ເສຍໄດ້ຕັງ ເສຍໄດ້ຕັງໜ້າປົກ. ຂອບໃຈ ໂດຍ ໂດຍ ຂອບໃຈຫຼາຍໆເດີອ້າຍເຈັບ. ໂດຍ ໂດຍ ວ່າຈັ່ງໃດລືມເລີຍ ໂຕນ້ອງເວົ້າຫັ້ນແນວໃດ? ຜູ້ໃຫຍ່ໃຈດີເພິ່ນຮູ້ຫຍັງ? ເພິ່ນຮູ້ໃຈ ຂອບໃຈຫຼາຍໆ ທີ່ ອໍ ເພິ່ນຮູ້ ເພິ່ນເມດຕາສົງສານ ເພິ່ນຕິດຕາມ ເພິ່ນຕິດຕາມຕະຫຼອດເດ້ ເພິ່ນຕິດຕາມໃຫ້ກຳລັງໃຈຕະຫຼອດເລີຍ. ເພິ່ນເບິ່ງວ່າຮອດໃສຮອດໃສແລ້ວ ເພິ່ນ ໂດຍ ປະມານນີ້ເນາະ. ມີແຕ່ວ່າຢາກໃຫ້ນ້ອງເດີມເນາະ ຂໍຂອບໃຈ ແລ້ວກະຂອບບຸນຂອບຄຸນນະ ແມ່ເພິ່ນ ແມ່ເພິ່ນຜູ້ຊື້ຕີນເສົາ ແລ້ວກະໄມ້ແປ້ນປູຫັ້ນແຫຼະ. ແມ່ນ ຊ່ວງບ່າວຕູນເປັນສະພານບຸນໃຫ້. ແມ່ນ ຕີນເສົານີ້ແມ່ນນຳໄອ້ບ່າວລີ. ແມ່ນ ແມ່ນ ພໍດີແປ້ນນຳບ່າວຕູນ ບ່າວຕູນ ໂດຍ ໂຕທີ່ຍັງບໍ່ທັນຄົບຫັ້ນ. ໂດຍ ມີແຕ່ວ່ານ້ອງຫັ້ນແນມກ້ອງມານີ້ກ່ອນ ຢູ່ເບື້ອງນີ້. ບ່າວໂກໂທມາ ແລ້ວກະ ແປັບໆໆ ຂອບຄຸນ ຂອບຄຸນ ແປັບໆ ບ່າວໂກໂທມາ. ເມື່ອກີ້ນີ້ກະບ່າວໂກເພິ່ນໂທມາ ມາຫາບ່າວຕູນພີ່ນ້ອງເນາະ ໄດ້ຢຸດກ້ອງ. ໂດຍເນາະ ມີແຕ່ວ່າຕໍ່ເລີຍ ນ້ອງເດີມເນາະ ອວຍພອນແມ່ເພິ່ນ. ໂດຍ ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນແມ່ຢູ່ຝັ່ງໄທ. ເພິ່ນບໍ່ໃຫ້ເອີ່ຍຊື່ນາມ ມີແຕ່ຂອບຄຸນຜູ້ໃຫຍ່ໃຈບຸນເລີຍ. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ຝັ່ງໄທ. ເວົ້າໃໝ່ທຳອິດ. ຂອບຄຸນ ຂອບຄຸນ ຂອບບຸນ ຂອບຄຸນ ຂອບບຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນຢູ່ຝັ່ງໄທ. ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຈົ່ງຮັ່ງຈົ່ງມີ ໂຊກໃຫ້ໝານ ໃຫ້ເຮັງໆ ປັງໆ ໃຫ້ອາຍຸຄົງໝັ້ນຂວັນຍືນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປທາງໃດກໍຂໍໃຫ້ມີຄົນຮັກຄົນຫອມ ໄປຮອດຈອດເຖິງ ເຮັດໜ້ອຍກໍໃຫ້ໄດ້ຫຼາຍ ເຮັດຫຼາຍກໍໃຫ້ໄດ້ຫຼາຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ແມ່ເດີ ພໍ່ເດີ ສາທຸ. ການອວຍພອນຂອງນ້ອງເດີມກໍ ແມ່ນ ຮູ້ສຶກຫຼາຍຂຶ້ນພີ່ນ້ອງເນາະ. ດີຂຶ້ນ ຫຼາຍຂຶ້ນ ດີຂຶ້ນພີ່ນ້ອງເນາະ ຢ່າງໄວເນາະ. ແຕ່ວ່າບາງຄົນກໍບໍ່ເປັນເດ້. ບໍ່ແຕ່ບາງຄົນດອກ ບ່າວຕູນນີ້ບໍ່ເປັນ ເວົ້າອີ່ຫຼີ ບ່າວຕູນນີ້ບໍ່ເປັນ. ແມ່ນ ແຕ່ວ່ານ້ອງເດີມນີ້ພັດທະນາໄວ. ແມ່ນ ບາງເທື່ອລາວສ້າງຊ່ອງຢູທູບໄດ້ຊ້ຳ ເຜີໆ ລາວກາຍເຮົາເລີຍເດ້ ກາຍເຮົາ ເພາະວ່າ FC ລາວຫຼາຍ ເບິດເດ້. ແມ່ນ FC ລາວຫຼາຍ ເບິດ. ຄັນວ່າເຮັດມື້ດຽວກໍຜ່ານເລີຍ ຜ່ານເລີຍ ຄິດວ່າ ນ້ອງບ່າວເຈັບຄິດວ່າ ກໍປະມານນີ້ເນາະພີ່ນ້ອງເນາະ. ຈັ່ງໃດກໍຂອບຄຸນ ຂອບຄຸນເນາະ ຜູ້ໃຫຍ່ໃຈດີນະ ທີ່ໄວ້ວາງໃຈທີມງານເຮົາ. ແມ່ນ ຖາມນ້ອງເດີມເນາະ ກໍຄືເຮືອນນີ້ຍັງ ກໍບໍ່ຢາກຖາມກ່ຽວກັບເຮືອນນະເນາະ ເພາະວ່າສຳເລັດເສັດສິ້ນເລີຍເຮືອນນະເນາະ. ທັງຢູ່ເທິງເຮືອນໄດ້ຫຍັງ ກໍມີແຕ່ຢາກຖາມວ່າ ນ້ອງໄດ້ກຽມພ້ອມຫຍັງແດ່ກັບການຊິຂຶ້ນເຮືອນໃໝ່ນີ້? ໄດ້ກຽມພ້ອມຫຍັງແດ່ລະ ແລະ ມີຫຍັງແດ່ທີ່ຍັງຂາດເຂີນ ຄືແບບບໍ່ມີເນາະ? ແມ່ນ. ມີຫຍັງແດ່ທີ່ຍັງບໍ່ມີຫັ້ນນະ ແບບ ແລ້ວກະມີຫຍັງແດ່ທີ່ໂຕມັນມີແລ້ວ ທີ່ກຽມພ້ອມ ອັນນີ້ມີແລ້ວຫັ້ນນະ. ບໍ່ມີຫຍັງເລີຍ. ເວົ້າແຮງເບິ່ງ. ບໍ່ມີຫຍັງເລີຍ ມີແຕ່ຂຶ້ນຊື່ໆເລີຍ. ເອົາ ຕົວຢ່າງວ່າເຮົາ ມັນມີບໍ່ທາງຮີດຄອງປະເພນີ ແມ່ນ ເຮົາກໍເວົ້າ. ແມ່ນ. ເຮົາກໍເວົ້າວ່ານ້ອງຍັງຂາດອັນໃດ ມີອັນໃດ ບາງທີທີມງານເຮົາຊ່ອຍໄດ້. ແມ່ນ. ເຮົາກໍຊິຊ່ອຍ ເພາະວ່າເຮົາບໍ່ຮູ້ເດ້. ແມ່ນ ເວົ້າເລື່ອງຮີດຄອງເດ້ ຕົວນີ້ເດ້ ຮີດຄອງການຂຶ້ນເຮືອນນະເດ້ ເວົ້າເລີຍ ບໍ່ເປັນຫຍັງຕົວນີ້. ເພາະວ່າທາງຜູ້ໃຫຍ່ໃຈດີເຂົາເຂົ້າໃຈ. ແມ່ນ ເພິ່ນເຂົ້າໃຈ ເພິ່ນເຂົ້າໃຈ. ເຂົ້າໃຈ ຂຶ້ນເຮືອນມັນກໍຕ້ອງມີຫັ້ນແຫຼະ ແຕ່ວ່ານ້ອງມີຫຍັງແດ່ ແລ້ວກໍບໍ່ມີຫຍັງແດ່. ຄັນຊັ້ນຊິຖາມວ່າ ການຂຶ້ນເຮືອນໃໝ່ນີ້ ເຮົາຕ້ອງມີຫຍັງແດ່? ມີໝູ ມີໄກ່ ແລ້ວກໍເບິດສ່ຳນັ້ນ. ຢ່າງລະໂຕບໍ? ໂດຍລະ ເຄິ່ງ. ເຫຼົ້າເດ້ ບໍ່ມີບໍ່ເຫຼົ້າ? ມີເຫຼົ້າ. ເຫຼົ້າແກ້ວໜຶ່ງ. ໂດຍ ແລະ ນ້ຳສົ້ມກໍ ບໍ່ຄ່ອຍຮູ້ປານໃດ ເພາະວ່າ ບໍ່ທັນໄດ້ປຶກສາຜູ້ໃຫຍ່ວ່າຊັ້ນ. ປຶກສາແລ້ວ ແຕ່ວ່າ ແຕ່ໝູກັບໄກ່ ແລະ ເຫຼົ້າ. ເບິດສ່ຳນັ້ນ. ໝູກັບໄກ່ ບໍ່ ໝູໂຕໃຫຍ່ ຫຼືວ່າໂຕນ້ອຍກໍໄດ້? ໂຕໃຫຍ່ໂຕນ້ອຍກໍໄດ້. ຄັນແບບອີ່ຕົນ ເອີ້ນວ່າຍາດຕິພີ່ນ້ອງ ເພາະວ່າບ່າວຕູນຊິອະທິບາຍຄ່າວໆເດີ ໂຕນີ້ເດີ ເພາະວ່າທາງຮີດຂອງນ້ອງເດີມ ພີ່ນ້ອງເອີຍເນາະ ທາງຮີດຂອງນ້ອງເດີມກໍຄື ມັນຕ້ອງແບບ ຕົວຢ່າງວ່າພີ່ນ້ອງເນາະ ຕົວຢ່າງວ່າພີ່ນ້ອງຂອງນ້ອງເດີມ ເພາະວ່ານ້ອງເດີມໄດ້ເຮືອນໃໝ່ເນາະ. ແມ່ນ. ພີ່ນ້ອງນ້ອງເດີມຊິມາຈັ່ງຊີ້ ມັນກໍມີການເຮັດຮີດເຮັດຄອງ ເຂົາເອີ້ນວ່າສະໝັດສະໝາ ຖ້າບໍ່ໄດ້ເຮັດຈັ່ງຊັ້ນ ຄືທາງນ້ອງເດີມ ແລ້ວກໍພີ່ນ້ອງນ້ອງເດີມບໍ່ສາມາດຂຶ້ນເຮືອນນ້ອງເດີມໄດ້. ແມ່ນ ໄປມາຫາສູ່ກັນ. ແມ່ນ ບໍ່ໄດ້ ໄປມາຫາສູ່ບໍ່ໄດ້ ອັນນີ້ແມ່ນຮີດທາງຊົນເຜົ່າ. ແມ່ນ ໂຕນີ້ກໍຕ້ອງໄດ້ໃສ່ຊີ້ນໝູ ຫຼື ເລືອດໝູນັ້ນແຫຼະ. ແມ່ນ ມັນຕ້ອງໃສ່ດ້ວຍເລືອດ ແຕ່ວ່າ ແມ່ນ ຄັນດ້ວຍເລືອດ ໃຫ້ທີມງານເຮົາຊື້ໝູ ແລ້ວກໍໃຫ້ມາຂ້າ ມັນກໍບໍ່ຄືອີກ. ແມ່ນ ເຮົາກໍບໍ່ຄື ເຮົາຊິຂ້າຫຍັງ. ແຕ່ວ່າພວກນ້ອງຢາກເຮັດແນວໃດກໍ ຫຼືວ່າບໍ່ມີຫຍັງກໍມີແຕ່ແຈ້ງເຮົາ. ແມ່ນ. ຄັນເຮົາໃຫ້ທີມງານເຮົາຊື້ໝູໂຕເປັນໆ ມັນກໍບໍ່ໄດ້. ແມ່ນ. ເນາະ ມັນບໍ່ຄື ມັນຕ້ອງມີຫຼາຍເດ້ ພີ່ນ້ອງມາ ຕ້ອງລ້ຽງພີ່ນ້ອງເດ້. ລ້ຽງ ອັນນີ້ຕ້ອງລ້ຽງ. ທາງບ້ານກໍມາຍິນດີເບິດບ້ານເລີຍ. ແມ່ນ. ບ້ານກໍມາ. ແຕ່ວ່າໝູ່ບ້ານ ແຕ່ວ່າພີ່ນ້ອງເຂົາພ້ອມເຂົ້າໃຈນ້ອງເດີມຢູ່ແລ້ວ. ແມ່ນ. ມີຫຼືບໍ່ມີເຂົາກໍບໍ່ໄດ້ວ່າຫຍັງ ເພາະວ່າ ແມ່ນ ເຂົາຮູ້ແລ້ວນ້ອງເດີມບໍ່ມີຫຍັງ. ແມ່ນ. ນະ ຄັນມີຄືນີ້ ກິນໝີ່ກໍໄດ້ ກິນໄຂ່ກໍໄດ້. ກິນໄຂ່ກໍໄດ້ ກໍແຕ່ແບບ ເຂົາຮູ້ແລ້ວ. ສົມມຸດວ່ານັ່ງກິນນັ່ງຫຼິ້ນຈັ່ງຊີ້ເນາະ ເຊື່ອວ່ານ້ອງເດີມເອົາຫຍັງໃຫ້ກິນ ຊາວບ້ານເຂົາກໍກິນນັ້ນແຫຼະ ເພາະວ່າມີສ່ຳນັ້ນເດ້. ແມ່ນ. ບໍ່ໄດ້ເລືອກວ່າຕ້ອງ ເຈົ້າຕ້ອງມີອັນນີ້ ເຈົ້າຕ້ອງມີອັນນັ້ນເດີ ພວກຂ້ອຍຈຶ່ງສາມາດໄປກິນໄດ້ ບໍ່ໄດ້ເລືອກເນາະ. ໜ້າເສົ້ານ້ອງເດີມມື້ນີ້ ບ່າວເຈັບເບິ່ງແນວໃດ? ສຳລັບບ່າວຕູນນີ້ ນ້ອງເດີມໜ້າເສົ້າ. ອຸກໃຈເລື່ອງຂຶ້ນເຮືອນ ເພາະວ່າບໍ່ມີຫຍັງ ອີ່ຕົນພີ່ນ້ອງກັບບ້ານ ອີ່ຕົນບໍ່ມີແນວຊິໃຫ້ກິນ. ກໍບໍ່ເປັນຫຍັງ ກໍບໍ່ຕ້ອງຄິດຫຍັງຫຼາຍ. ແມ່ນ. ນະ ແຕ່ວ່າເຮົາມີສ່ຳໃດ ເຮົາເຮັດສ່ຳນັ້ນ ກໍຄືທີມງານເຮົາຫັ້ນແຫຼະ ເຮັດສາຍບຸນນີ້ ເຮົາມີສ່ຳໃດເຮົາກໍໃຫ້ສ່ຳນັ້ນ. ແມ່ນ. ເຂົາບໍ່ໄດ້ວ່າຫຍັງເຮົາ ເຂົາຮູ້ແລ້ວເຮົາບໍ່ມີນະ. ບາງທີມີທາງອ້າຍຕຽງກໍວ່າບໍ່ໄດ້. ແມ່ນ ຕອນນີ້ເຮົາບໍ່ຮູ້ ຕອນນີ້ເຮົາບໍ່ຮູ້ ເພາະວ່າເພິ່ນ ມາຮອດບ້ານເຮົາກໍມື້ວັນທິດ ຕອນເຊົ້າວັນຈັນລາວກໍມາເລີຍແບບນັ້ນ ເຮົາບໍ່ຮູ້ວ່າມີຫຍັງແດ່. ແມ່ນ. ນະ ແຕ່ວ່າທີ່ແນ່ໆນີ້ນຳບ່າວເຈັບກໍມີຢູ່ທຶນນະ ເລັກນ້ອຍ 200 ຫຼຽນ. 200 ຫຼຽນ. ເດີມ 200 ຫຼຽນ ບໍ່ໄດ້ຈັບບໍ່ໄດ້ປາຍເລີຍ ເງິນໂຕນີ້ນີ້ ເງິນສ່ວນນີ້ນີ້ ບ່າວເຈັບຄິດວ່າເຮົາຊິຊື້ແບບແນວປູເຮືອນນະນະ ແນວປູ ກໍຄື ຫຍັງ ເຂົາເອີ້ນຫຍັງ? ກະໂລຊະ ກະໂລຢາງ. ກະໂລຢາງ. ແມ່ນ ຜ້າກະໂລ. ແບບເຂົາປູນີ້ນະ. ເອົາແລ້ວ ຜ້າກະໂລ ຜ້າກະໂລ. ລະບາຍແບບສະອາດ ເວລາອະນາໄມຫຍັງສະບາຍ. ແມ່ນ ຢູ່ສອງຄົນມັນບໍ່ນັ້ນງ່າຍດອກ ຄິດວ່າທຶນສ່ຳນັ້ນຄິດວ່າພໍຢູ່ ຄິດວ່າຄັນເຫຼືອກໍແບ່ງໃຫ້ອີກ ກໍເອົາເງິນສົດໃຫ້ອີກ. ຫຼືວ່າຈັ່ງຊີ້ ບ່າວເຈັບ ມີທຶນສ່ຳນັ້ນຫັ້ນນະ ເພາະວ່າຕອນນີ້ຄືນ້ອງເດີມນີ້ມັນຮູ້ແລ້ວ ນ້ອງເດີມນີ້ຂາດແຄນແລ້ວ ບໍ່ມີຫຍັງຫັ້ນນະ. ເວົ້າເລື່ອງຜ້າປູຫັ້ນສຳຄັນບໍ່? ສຳຄັນ ຢາກໃຫ້ສະອາດຫັ້ນນະ ສຳຄັນເນາະ ແຕ່ວ່າສຳຄັນກວ່ານັ້ນຄື ໂຕນ້ອງຊິໃຊ້ ຊິຊື້ເອົາມາຂຶ້ນເຮືອນນີ້ແຫຼະ. ເວົ້າເລື່ອງຮີດເລື່ອງຄອງໂຕນັ້ນສຳຄັນກ່ອນສຳລັບນ້ອງເດີມ. ເອົາແຕ່ວ່າ ແບບນັ້ນກໍໄດ້ ສຳລັບນ້ອງເດີມ ເພາະວ່າຜູ້ໃຫຍ່ໃຈດີເຂົາກໍທຳອິດນີ້ບໍ່ໄດ້ກຳນົດອີ່ຫຍັງ ມີແຕ່ແລ້ວແຕ່ບ່າວເຈັບ. ຄັນແລ້ວແຕ່ນີ້ສະບາຍຊັ້ນ ຄັນແລ້ວແຕ່ ແມ່ເພິ່ນສະບາຍ. ແມ່ແສງຈັນສະບາຍ. ເພິ່ນວ່ານີ້ຢາກມອບແນວໃດ ຢາກເຮັດແນວໃດກໍໄດ້ ແຕ່ວ່າຄັນບ່າວເຈັບຄິດບໍ່ອອກ ກໍເພິ່ນວ່າຜ້າປູເດ້ ເອົ້າ ບ່າວເຈັບກໍຄິດອອກ. ແມ່ນອີ່ຫຼີ ຄືແມ່ເພິ່ນວ່າ ແຕ່ວ່າຕອນນີ້ຄັນນ້ອງເດີມຕ້ອງການເງິນດ່ວນ ເຮົາກໍເອົາເປັນເງິນສົດກໍໄດ້. ແມ່ນ ກໍໃຫ້ເປັນເງິນສົດ ເພື່ອນ້ອງແບບໃນໄລຍະນີ້ ໃຫ້ນ້ອງຊອກຫັ້ນນະ ຊອກໝູ່ຊອກອີ່ຫຍັງກໍແລ້ວແຕ່ນະ. ແມ່ນ ເອົາໂຕນັ້ນມາກ່ອນ. ເລື່ອງຜ້າປູນີ້ບໍ່ແມ່ນວ່າບໍ່ສຳຄັນ ກໍສຳຄັນ ກໍຄືບ່າວຕຸນເວົ້າເມື່ອກີ້ນັ້ນແຫຼະ ສຳຄັນ. ໂດຍ ເພື່ອໃຫ້ມັນສະອາດ ມັນດູດີຈົບງາມນັ້ນແຫຼະ. ໂອເຄ ມີແຕ່ວ່າຊິເອົາເງິນໄປຊື້ໝູ່ ແຕ່ວ່າເງິນມັນເຫຼືອຄືເກົ່າ. ເຫຼືອກໍແລ້ວແຕ່ນ້ອງຊິຊື້ ບັດນີ້ກໍຊິໄດ້ຢູ່ ຊື້ຜ້າອີກ. ແມ່ນ ແລ້ວແຕ່ນ້ອງຊິຊື້. ມີແຕ່ວ່າໃຫ້ນ້ອງເດີມຖາມເລີຍ ລາຄາໝູເທົ່າໃດ ຝາກເດີ ຕອນນີ້. ແລ້ວມື້ອື່ນນີ້ບ່າວເຈັບຊິເອົາເງິນມາໃຫ້. ແມ່ນ ກະເຫຼືອເທົ່າໃດກໍເກັບໄວ້ນຳບ່າວເຈັບຄືເກົ່າ. ແມ່ນ ເຮົາກໍຊິຊື້. ແມ່ນໆ ມື້ອື່ນກໍຊິກຽມຊື້ຄືກັນນະ ເພາະວ່າຢ້ານວ່າບ່າວຕຽງມາກ່ອນ. ແມ່ນ ບັດບ່າວຕຽງມາລະ ບ່າວຕຽງມີຄົບແລ້ວ. ຄັນເຮົາບໍ່ຊື້ຕອນນີ້ ຈັກໜ້ອຍເຮົາບໍ່ໄດ້ຊື້ແບບນັ້ນ. ເຮົາຕ້ອງຊື້ກ່ອນ. ສົມມຸດກໍລະນີວ່າເຮົາຊື້ກ່ອນແລ້ວ ພໍດີບ່າວຕຽງເພິ່ນກໍຊື້ຄືກັນ ກໍບໍ່ເປັນຫຍັງ. ບໍ່ເປັນຫຍັງຫວາ? ບໍ່ເປັນຫຍັງ. ເນາະ ເພາະວ່າເຮົາກໍບໍ່ໄດ້ຖາມວ່າມີຫຍັງແດ່ ເພາະວ່າເຫັນ ເຮົາບໍ່ຮູ້ວ່າທາງອ້າຍຕຽງທອງເພິ່ນມີຫຍັງແດ່ ເຮົາບໍ່ຮູ້ເດ້. ໂດຍໆ ວ່າເຮົາຢາກໄດ້ອີ່ຫຍັງ ເຮົາກໍຊື້ກ່ອນ ປະມານນີ້ພີ່ນ້ອງເນາະ. ຄລິບກໍໂອເຄເດ້. ມີແຕ່ວ່າຝາກເລີຍ ຝາກນ້ອງເດີມເລີຍ ຝາກຖາມຊື້ໝູ່ ກະອັນແລກໆ ກະຖາມຜູ້ໃຫຍ່ ທີ່ໃຜທີ່ວ່າຖາມໄດ້ຫັ້ນນະ ປຶກສາເລື່ອງຮີດເລື່ອງຄອງ ໜຶ່ງເລື່ອງຮີດເລື່ອງຄອງ ມີຫຍັງແດ່ ໃຫ້ມັນຖືກ ໃຫ້ມັນ ໃຫ້ມັນຈົບ ໃຫ້ມັນ ແມ່ນ ງາມ ໃຫ້ມັນ ເຮົາກະ ຊີວິດເຮົາກະຢູ່ເຢັນເປັນສຸກ ຄືເພິ່ນວ່ານະເນາະ. ສອງກະຖາມວ່າສ່ຳນີ້ນີ້ ໝູ່ນີ້ມັນໃຫຍ່ສ່ຳໃດ ມັນຈຶ່ງແບບໂອເຄນະ ສຳລັບຄົນໃນບ້ານ ແລ້ວກະພີ່ນ້ອງຫັ້ນນະ. ມັນໃຫຍ່ສ່ຳໃດ ແມ່ນ ລາຄາສ່ຳໃດ ນັ້ນນະ. ບໍ່ແມ່ນວ່າ ຄັນຊິວ່າເອົາຈັ່ງຊີ້ຊະ ໃຫ້ນ້ອງເພິ່ນຫາແບບວ່າສ່ຳພໍດີ ບໍ່ໃຫຍ່ແລ້ວກໍບໍ່ນ້ອຍ ເພາະວ່າຄັນຊິເຮົາແບບໃຫ້ມັນພໍພຽງເລີຍ ແບບພໍເລີຍທຸກຄົນພີ່ນ້ອງອັນນີ້ນັ້ນ ເຮົາບໍ່ມີ ນ້ອງເດີມມັນບໍ່ມີຫັ້ນນະ. ແມ່ນໆໆ ເຮົາອາໄສເທົ່າກຳລັງ ກໍບໍ່ຕ້ອງໃຫຍ່ປານໃດ ເອົາສ່ຳພໍດີ ພໍດີ ພໍດີ ສ່ຳຄິດວ່າແບບວ່າສູ້ໄດ້ຫັ້ນນະ. ຄິດວ່າເຮົາສູ້ໄດ້ ວ່າເງິນກໍບໍ່ຫຼາຍ. ມັນມີ ນ້ອງເດີມມັນມີໝູເດ້ ແລ້ວກໍໄກ່ເນາະ. ໄກ່ ໄກ່ນີ້ຢ່າງລະໂຕເນາະ ໄກ່ກັບໝູຢ່າງລະໂຕບໍ່? ໄກ່ກໍຄືຊິໄດ້ນະ ມີແລ້ວ ເງິນນ້ອງເດີມ ບ່າວນົງໃຫ້ແລ້ວ ໄກ່ກໍຊິມີແລ້ວຕອນນັ້ນ. ແຕ່ວ່າບາງເທື່ອນ້ອງຢາກຊື້ໃນມື້ຂຶ້ນເຮືອນຫັ້ນ ຢາກຊື້ເຄື່ອງນຸ່ງງາມໆ ເພື່ອຕ້ອນຮັບອ້າຍຕຽງມາ. ເຮົາເຄີຍພານ້ອງເດີມໄປຕະຫຼາດແລ້ວບໍ່? ຍັງໄດ໋ຕອນນັ້ນເດ້ ທຶນຍັງນຳບໍ່ຕູ້. ມີແຕ່ວ່າຈັ່ງຊີ້ນະ ເພາະວ່າມື້ອື່ນກໍເຮົາຕ້ອງມາທາງນີ້ ມາຖ້າໃຫ້ມັນສຳເລັດ ເພາະວ່າມື້ນີ້ຊື້ສີມາແລ້ວເດ້ ແຕ່ວ່າທາງທົ່ງຫວາຍມີງານດ່ວນ. ແມ່ນ ເຮົາກໍເລີຍຢາກໄປທົ່ງຫວາຍກ່ອນ ເພາະວ່າອ້າຍນົງເພິ່ນກໍວ່າໄປທົ່ງຫວາຍກ່ອນ ມື້ອື່ນຈັ່ງວ່າກັນ. ຍັງປະມານອີກຈັກມື້ຂຶ້ນເຮືອນ? ມື້ນີ້ພະຫັດ ສຸກ ເສົາ ທິດ ອີກ 4 ວັນ. ອີກ 4 ວັນ ວັນທີ 5 ມັນຂຶ້ນ. ໂອເຄ ປະມານນີ້ເນາະ. ໂອເຄ ໂອເຄ ອ້າວ ແຕ່ພວກອ້າຍກະຊິກັບແລ້ວເດີເນາະ ຊິໄປຕໍ່ ຊິໄປບ້ານທົ່ງຫວາຍພີ່ນ້ອງເອີຍເນາະ. ໂຊກດີເດີ ເດີນທາງປອດໄພ ຢາກໄປທາງໃດກໍໄປ ໃຫ້ໄປຮອດຈອດເຖິງເດີ ອ້າຍຕູນກັບອ້າຍຈຽບ. ໂດຍ ໂດຍ. ກໍທີມງານເຮົາກໍຊິລາ ນ້ອງໄປກ່ອນເນາະ. ແມ່ນໆໆ ໄປບ້ານທົ່ງຫວາຍ. ໄປ ບໍ່ຕຸ ແຕ່ວ່າກ່ອນໄປບ້ານທົ່ງຫວາຍກໍຊິເບິ່ງນີ້ພາລະກິດເຮົາໜ້ອຍໜຶ່ງ. ພາລະກິດເຮົາ ໄປ ໄປເດີນ້ອງ ເອົາເຮັດກິນເຮັດຢາກເລີຍ ສຳລັບໂຕນີ້ຢ້ານວ່າມັນຊິຫ່ຽວແຫ້ງ. ແມ່ນ ອັນນີ້ກໍ ໂດຍ ໄປປະຢັດກ່ອນກໍໄດ້ ອັນນີ້ປະຢັດ ກໍໄດ້ ໂຕນີ້ ສຳລັບອັນນັ້ນແຫຼະ ໂອເຄ ກິນເລີຍ. ໄປ ບໍ່ຕຸ ໄປ ແລ້ວກໍມາຕໍ່ພາລະກິດທີ່ເບົາຫຼີມອບໝາຍໃຫ້. ແມ່ນໆໆ ເບົາເຈັບມາສອບຖາມເນາະ ເພາະວ່າທີມງານເຮົາໄປເບິ່ງ ເພາະວ່າມີຜູ້ໃຫຍ່ໃຈດີເພິ່ນຝາກຖາມທາງເບົາຫຼີເນາະ ໃຫ້ຖາມວ່າເອົາໄຟລົງນີ້ປະມານຈັກລ້ານ. ແມ່ນ ເຮົາກໍເລີຍໄປຖາມ. ແມ່ນ ໄປຖາມທາງ ເອີ້ນວ່າກະຊວງຊະ ກະຊວງ ກະຊວງໄຟຟ້າ ເມືອງທ່າແຕງເຮົາ ໄປຖາມລຽບຮ້ອຍ ແຕ່ວ່າເພິ່ນວ່າບໍ່ຮູ້ ເພິ່ນຍັງບໍ່ຮູ້ຄຳຕອບ ເພາະວ່າເສົາໄຟຟ້າມັນຫ່າງຈາກເຮືອນສ່ຳໃດ ສ່ຳໃດ. ແຕ່ວ່າມາເບິ່ງນີ້ກໍປະມານຢູ່ໝ່ອງ 19 ເນາະ ບໍ່ຮອດ ນີ້ພີ່ນ້ອງ ອັນນີ້ເຮືອນເດີພີ່ນ້ອງເດີ ອັນນີ້ເຮືອນ ແລະ ຫັ້ນເສົາພີ່ນ້ອງ ຫັ້ນເສົາ ກະໄຟລົງແຕ່ຫັ້ນມານີ້ເລີຍ ກະບໍ່ໄດ້ໄກພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 8 ແມັດ ປະມານ 8 ແມັດ ບໍ່ຮອດນະ ເບົາເຈັບ ໄລ່ສູງ ບໍ່ຮອດ 8 ແມັດ ເຮົາໄລ່ສູງເລີຍ. ບໍ່ຮອດ ບໍ່ຮອດ 8 ແມັດ ເພາະວ່າເວລາລົງນີ້ຕາມສາຍເພິ່ນແຫຼະ ເພິ່ນບໍ່ໄດ້ລົງໃສ່ຫັ້ນ ບາງເທື່ອບໍ່ໄດ້ຫັ້ນ ໃສ່ນີ້ ຫຍັງຫັ້ນນະ. ເອົາຈັ່ງຊີ້ ໃສ່ນີ້ ເຮົາຊິໂທບອກແບບນີ້ ເພາະວ່າເບີນຳເບົາເຈັບກໍມີ. ມີແຕ່ວ່າໂທບອກເລີຍ ໂທຫຼັງໄມກໍໄດ້. ເຮົາຊິໂທຫຼັງໄມ ໂທຫຼັງໄມ ເຮົາຊິບອກວ່າ 5 ແມັດ 6 7 8 9 ແມັດ ລາຄາເທົ່າໃດ. ແມ່ນໆໆໆ ແລ້ວກໍຊິແຈ້ງໃຫ້ເບົາຫຼີອີກ 5 ແມັດ 6 ນີ້ຄືເສົາ 7 8 9 ເສົາໄຟຟ້າມັນຕິດເຮືອນນ້ອງເດີມເລີຍພີ່ນ້ອງເນາະ ກໍໜ້າຈະບໍ່ໄດ້ແພງປານໃດ ຄິດວ່າ. ໂອເຄ ມີແຕ່ວ່າເບົາເຈັບຊິໂທຫຼັງໄມພີ່ນ້ອງ ໂອເຄ ວ່າມີເບີນຳເບົາເຈັບ. ແມ່ນໆໆ ໂອເຄ ເມື່ອກີ້ນີ້ກໍມາໃຫ້ຂອງກິນຂອງຢາກໃຫ້ນ້ອງເດີມ ເພິ່ນວ່ານ້ອງເດີມກັບນ້ອງເດັ່ນ ແຕ່ວ່ານ້ອງເດັ່ນບໍ່ໄດ້ມານັ່ງນຳ ແຕ່ນ້ອງເດີມເນາະ ກັບເບົາເຈັບ ແລ້ວກໍມາຖາມນ້ອງເດີມ ໄດ້ກຽມຫຍັງແດ່ ວ່າຊິຂຶ້ນເຮືອນໃໝ່ນີ້ໄດ້ກຽມຫຍັງແດ່ແຫຼະ ແລ້ວກໍຂາດເຫຼືອຫຍັງເນາະ. ທາງນ້ອງເດີມເພິ່ນກໍວ່າຍັງບໍ່ມີຫຍັງເທື່ອພີ່ນ້ອງເອີຍ ເພາະວ່າການຂຶ້ນເຮືອນນີ້ ຄັນອີງໃສ່ຮີດຄອງພີ່ນ້ອງເນາະ ກໍມັນຈະມີພີ່ນ້ອງອີ່ຫຍັງຫັ້ນນະ ມັນຈະໃສ່ຫຍັງແດ່ ກໍຢູ່ຫັ້ນກໍມີໝູມີໄກ່ພີ່ນ້ອງເນາະ. ຄັນຊິຊື້ໂຕນ້ອຍກໍນ້ອງເພິ່ນວ່ານ້ອງເພິ່ນອີ່ຕົນ ອີ່ຕົນພີ່ນ້ອງທີ່ແບບເອີ້ນມາແຕ່ບ້ານອື່ນບໍ່ ກໍບໍ່ຫຼາຍດອກ ເອື້ອຍລາວຫັ້ນແຫຼະ ແລ້ວກໍພີ່ນ້ອງຢູ່ໃນບ້ານນີ້ ຊາວບ້ານເພິ່ນມາຍໍມາຊ່ອຍເຮືອນຊານຈັ່ງຊີ້ ເຮົາກໍ ເຂົາເອີ້ນວ່າມີຈຸດເລີ່ມຕົ້ນກໍຕ້ອງມີຈຸດຈົບວ່າຊັ້ນຊະ ຈຸດເລີ່ມຕົ້ນແນວໃດກໍຈຸດຈົບແບບນັ້ນ ກໍຄືຈຸດເລີ່ມຕົ້ນແບບເຮົາຊິໄດ້ຕັ້ງເຮືອນ ບໍ່ຕ້ອງມີຊາວບ້ານມາຊ່ອຍ ອັນນີ້ກໍຄືການເຮືອນແລ້ວເນາະ ກໍໃຫ້ຊາວບ້ານມາມ່ວນມາຊື່ນນຳກັນ ເພິ່ນວ່າເນາະ ກໍບໍ່ວ່າກັນເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຈົບຄລິບຢູ່ບ່ອນນີ້ເລີຍເນາະ ກໍມີແຕ່ວ່າໄປເຈີກັນຢູ່ບ້ານທົ່ງຫວາຍ ເພິ່ນວ່າເນາະ. ເອົາ ຂໍກ່າວຄຳວ່າສະບາຍດີເດີເນາະ ໄປເຈີກັນຢູ່ບ້ານທົ່ງຫວາຍເລີຍ ພີ່ນ້ອງ ໄປ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ວ່າຢູ່ພາຍໃນ ຫຼື ຕ່າງປະເທດ ມາກັບບ່າວເຈັບຄືເກົ່າ. ຕອນນີ້ບ່າວ ສະບາຍດີ ບ່າວເຈັບ. ໂດຍ ມື້ນີ້ມາຫຍັງເຮົາມື້ນີ້? ມື້ນີ້ກໍມາທາບທາມເລື່ອງເຮົາຊິປັບໜ້າດິນນີ້ ໄປຖາມວ່າເຈົ້າຂອງແບບເຂົາມີລົດຫັ້ນນະ ເຂົາມີລົດໃຫຍ່ ລົດໄຖ ໂດຍ ເຮົາກໍຖາມວ່າສ່ຳນີ້ລາຄາເທົ່າໃດ ເທົ່າໃດຫັ້ນນະ ແຕ່ວ່າເຮົາຕ້ອງໄປເບິ່ງກ່ອນ. ແມ່ນ ເລື່ອງເງິນຄຳນີ້ບໍ່ມີ ທີມງານເຮົາຍັງບໍ່ທັນມີໃຜ ຍັງບໍ່ທັນມີ ແຕ່ວ່າເຮົາກໍຕ້ອງໄປຖາມກ່ອນ. ແມ່ນ ບາງທີ ແມ່ນ ມື້ໜ້າຜູ້ໃຫຍ່ໃຈດີເຫັນຄລິບ ແລ້ວກໍບາງທີເຂົາຢາກຊ່ວຍເຫຼືອປັບໜ້າດິນ ມັນຈຶ່ງສະບາຍ. ແມ່ນໆໆ ເຮົາແຕ່ເຮັດເລີຍແບບນັ້ນ. ແມ່ນໆ ແລ້ວກະເປັນຈັ່ງໃດກະຊິເຂົ້າໄປຖາມທາງໂຊເຟີ ຫຼືວ່າຊ່າງເນາະ ວ່າດິນແນວນີ້ມີຄວາມຫຍຸ້ງຍາກແນວໃດ ແລະ ມັນລາຄາເທົ່າໃດ ຄືບ່າວເຈັບເວົ້າເມື່ອກີ້ນີ້. ໂອເຄ ໄປ ບ່າວເຈັບໄປຖາມນຳກັນເລີຍ ໄປ ໄປ.